ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ບ່າວພອນຊິມາຕອບຄອມເມັນອ້າຍເພິ່ນເນາະ. ອ້າຍເພິ່ນບອກວ່າ ຜົມຄົນໜຶ່ງແຫຼະ ທີ່ຢູ່ລາວ ໄມ່ໄດ້ມີເງິນໄມ່ເຖິງລ້ານ ເດີນຊື້ຂອງໃນຕະຫຼາດໄມ່ໄດ້ ຜັກກິໂລລະແສນ ໂອ້ຍ ນ້ຳຕາຈະໄຫຼ. ຢູ່ໄທດີແລ້ວ ຜັກປາອາຫານໂລລະ 100 ໂລລະ 50 ຫາ 30 ຫາ 40 ບາດເອງ. ແມ່ນເນາະພໍ່ແມ່ພີ່ນ້ອງ, ຢູ່ປະເທດລາວນີ້ ເງິນນີ້ຫາຍາກ, ແຕ່ວ່າທຸກສິ່ງທຸກຢ່າງກັບໜ້າມືເປັນຫຼັງມືທຸກຄົນ, ເຂົ້າໃຈບໍ່? ເງິນນີ້ວ່າຫາຍາກແລ້ວ, ຂອງກິນແພງຂຶ້ນໄປອີກທຸກຄົນ. ເຂົ້າປາອາຫານນີ້ ປາໂລໜຶ່ງ ໂອ້ຍ ສອງສາມແສນທຸກຄົນ, ຊິເອົາເງິນຢູ່ໃສໄປຊື້ເນາະ? ແມ່ນບໍ່ລະພໍ່ແມ່ພີ່ນ້ອງ? ເງິນນີ້ຫາລຳບາກ, ໄປຊື້ຂອງມັນແຮງແພງບາດນີ້. ຊື້ຫຍັງມາຂາຍນີ້ ກຳໄລນິດດຽວເອງເນາະ. ມັນຍາກນະພໍ່ແມ່ພີ່ນ້ອງເອີຍ. ຄົນໃດທີ່ມາເຮັດງານຢູ່ໄທເນາະ ໂອ້ຍເນາະ ຖ້າປະຍົງປະຢັດນີ້ ເງິນນີ້ສ່ຳຊິເອົາເນາະທຸກຄົນ. ຖາມວ່າໄດ້ຫຼາຍບໍ່? ແຕ່ມັນດີກວ່າລາວ, ດີກວ່າເຮັດງານຢູ່ລາວນີ້ຫຼາຍຮ້ອຍເທົ່າເນາະພໍ່ແມ່ພີ່ນ້ອງ. ຂະໜາດເງິນເດືອນຄູອາຈານຢູ່ປະເທດລາວນີ້ ຍັງບໍ່ເທົ່າເດັກນ້ອຍເຮັດງານຢູ່ໄທເນາະ. ເດັກນ້ອຍມາເຮັດງານຢູ່ໄທໄດ້ແຫຼະ ເດືອນໜຶ່ງ 7 8 ລ້ານ 9 ລ້ານ 10 ລ້ານເນາະ, ແຕ່ຢູ່ລາວເດືອນລະລ້ານ 5 ແສນ 5 ແສນມີແຕ່ 2,000 ບາດເອງທຸກວັນນີ້ເນາະທຸກຄົນ. ຍ່າງເຂົ້າໄປຕະຫຼາດ 1,000 ນີ້ໄດ້ນິດດຽວເນາະ. ຜັກໂລໜຶ່ງນີ້ ຖົງນ້ອຍໆສ່ຳນີ້ທຸກຄົນ 100,000 ກີບແຫຼະ, 100,000 ກີບເທົ່າໃດ? 100 ກວ່າບາດ. ຢູ່ໄທມັນໄປຊ່າງເນາະພໍ່ແມ່ພີ່ນ້ອງເນາະ. ຍ່າງເຂົ້າໄປຕະຫຼາດນີ້ ໂອ້ຍ ກຳລະ 5 ບາດ 10 ບາດເນາະ. ເງິນ 100 ນີ້ ຜັກນີ້ກິນກໍບໍ່ເບິດ. ຢູ່ລາວບໍ່ໄດ້ເນາະທຸກຄົນ, ເພິ່ນມີແຕ່ສັ່ງກິໂລຂາຍ. ບ່າວພອນກໍບໍ່ເຂົ້າໃຈເປັນຫຍັງຕ້ອງສັ່ງກິໂລຂາຍ. ໝາກຖົ່ວນີ້ ຫ້າໝາກນີ້ 30,000 ກີບ, 30,000 ກີບເນາະ. 30,000 ກີບ ຕີໃສ່ຢູ່ໄທກໍ ໂອ້ 20 30 ບາດພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ມັດນ້ອຍໆໜຶ່ງເນາະ ຫ້າໝາກ ໝາກຖົ່ວຍາວຫ້າໝາກກໍ 30,000 ກີບ. ແພງພໍ່ແມ່ພີ່ນ້ອງເອີຍ, ທຸກສິ່ງທຸກຢ່າງຢູ່ລາວນີ້ແພງແຮງເນາະ. ແມ່ນຢູ່ ຄົນລາວນີ້ມາຫາເຮັດງານຢູ່ໄທເນາະທຸກຄົນ, ໂອ້ ໄດ້ເງິນໄດ້ຄຳເນາະ ຝາກເມືອບ້ານ. ແຕ່ວ່າພໍ່ແມ່ໃຊ້ແປັບດຽວໝົດ, ເພາະວ່າຂອງກິນ ທຸກສິ່ງທຸກຢ່າງນີ້ແພງເນາະ, ອີ່ຫຍັງກໍແພງ, ປາກະປ໋ອງກໍແພງ ເພາະວ່າປາກະປ໋ອງນຳເຂົ້າຈາກປະເທດໄທເນາະ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ, ໄປຕະຫຼົງຕະຫຼາດນີ້ ເອີຍ ເງິນ 1,000 ນີ້ບໍ່ພໍເດ້ພໍ່ແມ່ພີ່ນ້ອງ, ບໍ່ພໍຊື້ຫຍັງເດ້. ຄ່າລົດກໍກິນໄປແລ້ວເນາະ, ຄ່າລົດໄປກັບກໍ 200,000 ກີບແຫຼະ, 200,000 ກີບກໍທຸກວັນນີ້ກໍ 100 ກໍຈັກພັນເນາະ, ໂອ້ 100 ກວ່າບາດ 200 ເດ້ພໍ່ແມ່ພີ່ນ້ອງເອີຍ. ຄ່າລົດໄປກັບກໍສອງສາມຮ້ອຍແລ້ວໄດ໋. ຍ່າງເຂົ້າຕະຫຼາດນີ້ ຜັກກິໂລໜຶ່ງນີ້ກໍ ໂອ້ ໂລລະ 100 ກວ່າບາດ. ຕາຍເດ້ພໍ່ແມ່ພີ່ນ້ອງເອີຍ, ຢູ່ລາວນີ້ຕາຍຄັກໆເນາະ. ນັ້ນແຫຼະ ຄົນລາວຈຶ່ງແຕກຕື່ນມາເຮັດງານຢູ່ໄທເນາະ, ຍ້ອນແບບນີ້ແຫຼະພໍ່ແມ່ພີ່ນ້ອງ. ກໍຄືເວົ້າແຫຼະເນາະ, ມາປະເທດໄທເຮົາກໍຕັ້ງໃຈເກັບເງິນເກັບຄຳເນາະ, ມາແລ້ວກໍຢ່າສ້າງບັນຫາເນາະ. ໂດນເວົ້າໂດນວ່ານິດໆໜ້ອຍໆ ມັນເປັນເລື່ອງປົກກະຕິ ກໍໃຫ້ອົດເອົາເນາະ, ບໍ່ແມ່ນຊິວ່າມາປະຈົງປະຈານຄົນໄທ ວ່າມາດ່າຄົນໄທໄປຊັ້ນໄປຊີ້ ບໍ່ໄດ້ເນາະພໍ່ແມ່ພີ່ນ້ອງເນາະ. ແຕ່ວ່າກໍຍອມຮັບໄດ້ຢູ່ລາວນີ້ເນາະ, ເງິນເດືອນນີ້ເຮັດທຳມາຄ້າຂາຍກໍລຳບາກພໍ່ແມ່ພີ່ນ້ອງ. ຖ້າບໍ່ເຮັດອີ່ຫຍັງທີ່ມັນໃຫຍ່ໆ ຫຼືວ່າເຮົາປູກເອງຂາຍເອງ ກໍຊິໄດ້ກຳໄລແດ່ເນາະ. ຖ້າໄປຮັບຊື້ຮັບຫິ້ວມາຂາຍນີ້ ກຳໄລນິດດຽວເນາະພໍ່ແມ່ພີ່ນ້ອງ. ທຸກວັນນີ້ກໍຄົນລາວເຂົາກໍເລີ່ມເກັ່ງແລ້ວເດ້, ຄົນທີ່ເຂົາມີແນວຄິດເນາະ ເຂົາຊິເອົາຂອງຢູ່ໄທນີ້ຂາຍສົ່ງເນາະພໍ່ແມ່ພີ່ນ້ອງ. ນັ້ນແຫຼະ ຖ້າເຮົາໄປຊື້ຕາມແມ່ຄົງແມ່ຄ້າ ເຂົາກໍຊິແບບຂາຍໃຫ້ເຮົາແພງເນາະ. ແຕ່ພໍ່ພອນກໍຍັງຄິດຢູ່ເດ້ວ່າອະນາຄົດນີ້ຈັກຊິເຮັດຫຍັງເນາະພໍ່ແມ່ພີ່ນ້ອງເນາະ. ຢູ່ລາວມັນຄິດຍາກພໍ່ແມ່ພີ່ນ້ອງ, ມັນຄິດແບບ ມັນເຮັດຫຍັງກໍລອດຍາກອີ່ຫຼີທຸກຄົນ. ຖ້າຊິເມືອຄ້າຂາຍກໍມັນມອງແບບວ່າ ການລົງທຶນນີ້ມັນມີຄວາມສ່ຽງສູງອີ່ຫຼີເນາະ. ຢູ່ລາວນີ້ມັນຄ້າຂາຍລຳບາກ, ຊື້ມາແພງແຫຼະ ແຕ່ວ່າກຳໄລນິດດຽວເນາະ. ຄ່າລົດຄ່ານ້ຳມັນອີ່ຫຍັງກໍ ໂອ້ຍ ຫັກແລ້ວແທບຊິບໍ່ເຫຼືອທຸກຄົນເດ້. ຢູ່ລາວນີ້ຂາຍອອນລາຍກໍຍາກອີກໄດ໋ ບໍ່ຄືຢູ່ໄທເນາະ. ຢູ່ໄທນີ້ເຮັດຫຍັງກໍງ່າຍເດ້ ຖ້າເຮົາຕັ້ງໃຈເຮັດ ແຕ່ວ່າກໍຕ້ອງໃຊ້ຄວາມພະຍາຍາມແດ່ຫັ້ນແຫຼະເນາະ. ທຸກສິ່ງທຸກຢ່າງມັນກໍຕ້ອງໃຊ້ຄວາມພະຍາຍາມ ມັນບໍ່ແມ່ນວ່າມັນຊິງ່າຍໝົດເນາະທຸກຄົນ. ແຕ່ກໍຄືເວົ້າແຫຼະ ຢູ່ລາວນະມັນຂອງແພງເນາະ. ນັ້ນແລ້ວ ຄົນເຮົາພວກທີ່ເຮັດຫຍັງທຸລະກິດກ່ຽວກັບຢູ່ລາວ ບາງຄົນກໍຊິໜີມາເຮັດງານຢູ່ທົ່ງຢູ່ໄທເນາະ ມັນໄປບໍ່ລອດ ພໍ່ແມ່ພີ່ນ້ອງເອີຍ. ໃນອະນາຄົດ ບ່າວພອນກໍຄິດຢູ່ວ່າ ຖ້າເມືອເຮັດຫຍັງຢູ່ລາວນີ້ ຈັກຊິເຮັດຈັ່ງໃດເນາະທຸກຄົນ. ມອງຫາການຄ້າຂາຍກໍ ໂອ້ ອ້າປາກຈະເວຢູ່ແລ້ວ ບໍ່ຈັກແນວເຮັດທຸກຄົນເອີຍ. ບ່າວພອນໃນໃຈກໍຢາກຫາເຮັດການເຮັດງານຢູ່ໄທນີ້ແຫຼະ ອະນາຄົດກໍປ່ອຍມັນກ່ອນເນາະ. ກໍຢາກຫາເງິນຫາທອງຢູ່ໄທນີ້ ເຮັດເຮືອນກ່ອນທຸກຄົນເອີຍ. ເຮືອນຍັງບໍ່ມີໃຫ້ຄອບຄົວຢູ່ຊ້ຳ ຈັກຊິເຮັດຈັ່ງໃດແຫຼະ. ຖ້າເມືອກໍດູແລຕົວເອງ ກໍຊິກັບມາສູ່ການສູ່ງານ ມາຫາງານ ຕັ້ງໃຈເກັບເງິນເກັບຄຳນີ້ແຫຼະ ພໍ່ແມ່ພີ່ນ້ອງ ເມືອເຮັດເຮືອນເຮັດຊານເນາະ. ທຸກວັນນີ້ຢູ່ລາວມັນກະໂຕໃຜໂຕມັນເດ້ທຸກຄົນເດ້ ມັນບໍ່ຄືແຕ່ກ່ອນເດ້. ບາງຄົນວ່າທຳມະຊາດຢູ່ລາວນີ້ ໂອ້ຍເນາະ ຢູ່ທຸກວັນນີ້ມັນຫາກິນຫາຫຍັງລຳບາກລະ ພໍ່ແມ່ພີ່ນ້ອງເອີຍ. ຖ້າບໍ່ມີເງິນມີຄຳກໍຈ້ຳແຈ່ວປາແດກແລ້ວ ທຸກວັນນີ້ຢູ່ບ້ານ. ແຕ່ກ່ອນນີ້ ໂອ້ຍເນາະ ໜໍ່ໄມ້ໜໍ່ຕອກເນາະ ປູປາເນາະ ຂອງທຳມະຊາດກໍຫຼາຍເນາະ. ແຕ່ທຸກວັນນີ້ມັນດັບ ມັນສູນພັນໝົດແລ້ວເນາະ ເພາະວ່າທຸກສິ່ງທຸກຢ່າງ ຕົ້ນໝອກຕົ້ນໄມ້ຫຍັງ ມັນກໍເຮັດໄຮ່ເຮັດນາ ບາງຄົນກໍຕັດຖາງປູກຫັ້ນປູກນີ້ ແປນເຕີດຢູ່ ພໍ່ແມ່ພີ່ນ້ອງ. ເມື່ອກ່ອນຄົນລາວມັນກໍອາໄສສັດປົງສັດປ່າເນາະ ຫາກິນຕາມທຳມະຊາດ ຫາກິນສັດປົງສັດປ່າເນາະ. ທຸກວັນນີ້ມັນບໍ່ຄ່ອຍມີແລ້ວເນາະ ມັນດັບແລ້ວເນາະ ຄົນຫຼາຍເນາະ ຄົນຫຼາຍກິນຫຼາຍເນາະ ມັນຊິທົນຄົນບໍ່ ທຸກສິ່ງທຸກຢ່າງເນາະ. ນັ້ນແຫຼະ ຫາກິນກໍລຳບາກ ມີແຕ່ຫາໜໍ່ໄມ້ ໜໍ່ໄມ້ກໍບາງໝູ່ບ້ານນີ້ກໍຂຸດກົ້ນຈົນວ່າກໍມັນຈົນຕາຍເດ້ທຸກຄົນເອີຍ. ເອົາສຽມໄປສຽບໄປເຊາະຫາໜໍ່ໄມ້ອ່ອນໆມາກິນ ບາງຕົ້ນກໍຈົນຕາຍແຫຼະ. ມັນກໍຫາຍາກເນາະ ເຂດໜົງເຂດນ້ອຍ ທຸກສິ່ງທຸກຢ່າງຢູ່ຕາມໄຮ່ນາຕາກ້າ ມັນກໍບໍ່ຄ່ອຍຊິມີແລ້ວເນາະ. ນັ້ນແຫຼະ ບ່າວພອນກໍວ່າຊິຢາກຫາເງິນເຮັດເຮືອນທຸກຄົນເອີຍ ຈັກຊິເຮັດຈັ່ງໃດເນາະ. ຢາກໄປຫາຖ່າຍຄລິບຖ່າຍຫຍັງກໍ ໂອ້ຍເນາະ ອະນາຄົດກໍຄິດຢູ່ ແຕ່ວ່າຄວາມສຳເລັດມັນກໍບໍ່ແມ່ນເລື່ອງງ່າຍເນາະ. ຖ່າຍກໍເຫັນຍອດວິວຫຼາຍໜຶ່ງກໍ ມັນກໍຊິພໍໄປໄດ້ຢູ່ ແຕ່ກໍວ່າຢາກເຮັດຢູ່ນັ້ນແຫຼະ. ບ່າວພອນກໍຍັງບໍ່ຈັກທາງ ຕອນນີ້ກໍດູແລຕົວເອງກ່ອນເນາະ ກັບບ້ານກ່ອນ ກັບບ້ານໄປຕັ້ງຫຼັກນິດໜຶ່ງ. ແລ້ວບ່າວພອນຊິໄປຖ່າຍຕອນລົງຕະຫຼາດຢູ່ລາວໃຫ້ເບິ່ງເດີ ພໍ່ແມ່ພີ່ນ້ອງເນາະ. ໄປຖ່າຍຫ້ອງນ້ຳຫ້ອງຫຍັງ ໂອ້ ຫ້ອງນ້ຳຢູ່ຄິວລົດເນາະ ຢູ່ລາວເພິ່ນຍັງໃຊ້ລົດແບບໃດເນາະ ລົດໂດຍສານນະ ບ່າວພອນຊິຖ່າຍໃຫ້ເບິ່ງໃຫ້ເບິດເນາະ. ແຕ່ບ່າວພອນກໍເວົ້າຫຍັງຫຼາຍບໍ່ໄດ້ເດ້ ພໍ່ແມ່ພີ່ນ້ອງຕ້ອງເຂົ້າໃຈເດີ. ບ່າວພອນເວົ້າແບບ ຄືແບບ ປູກໆຢູ່ໄທນີ້ກໍເວົ້າບໍ່ໄດ້ເນາະ ມີແຕ່ຖ່າຍໃຫ້ພີ່ນ້ອງເບິ່ງ ແລ້ວກໍພີ່ນ້ອງກໍເບິ່ງໄປເນາະ ເວົ້າຫຼາຍບໍ່ໄດ້ເນາະທຸກຄົນ. ຜິດໄດ໋ ເວົ້າຫຼາຍຈັກໜ້ອຍບ່າວພອນຊິໄປຕິດຄຸກ ບ່າວພອນກໍຢ້ານແຫຼະ ພໍ່ແມ່ພີ່ນ້ອງເອີຍ. ເຂົາມີແຕ່ເວົ້າຊ້ຳ ໂອ້ ອັນນີ້ອັນນັ້ນ ນີ້ນັ້ນ ມີແຕ່ແນະນຳໃຫ້ພໍ່ແມ່ພີ່ນ້ອງເບິ່ງກໍພໍເນາະ ວ່າອັນນີ້ເປັນແບບນີ້ເນາະ ຢູ່ຫັ້ນຢູ່ນີ້ມັນມີອັນນີ້ອັນນີ້ນັ້ນ ໄດ້ຢູ່ເນາະ ພໍ່ແມ່ພີ່ນ້ອງ. ແຕ່ຊິມາເວົ້າແບບ ໂອ້ ອັນນັ້ນອັນນີ້ບໍ່ໄດ້ເດ້ ໄປຕິໄປຫຍັງບໍ່ໄດ້ເດ້ເນາະ ອັນຕະລາຍເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຄລິບນີ້ບ່າວພອນກໍແຄ່ມາຕອບອ້າຍເພິ່ນວ່າ ໂອ້ ກໍແມ່ນຄວາມອ້າຍເພິ່ນເວົ້າເນາະ ຢູ່ລາວນີ້ຍາກ ເງິນລ້ານກີບ ຫຼືວ່າ 2,000 ບາດ ຍ່າງເຂົ້າຕະຫຼາດນີ້ບໍ່ພໍໃຊ້ເນາະ ພໍ່ແມ່ພີ່ນ້ອງ ຂອງແພງເນາະ. ໜໍ່ໄມ້ກອງອະເຍາະຢູ່ ໜໍ່ໄມ້ເຮົາໄປຊື້ໃນຕະຫຼາດ ມີຜັກກະແຍງນອກກະແຍງນາໜ້ອຍໆນີ້ທຸກຄົນເອີຍ ກອງໜຶ່ງກໍ ໂອ້ 200-300 ບາດ ຕາຍແລ້ວທຸກວັນນີ້ ຊິຫາເງິນຢູ່ໃສໄປຊື້ກິນ ຂອງອີ່ຫຍັງກໍແພງເນາະ ຫາກໍຍາກຢູ່ລາວ ເຮັດທຸລະກິດຢູ່ລາວນີ້ໄປຍາກແຮງທຸກຄົນເອີຍ ຄ້າຂາຍກໍຍາກ ຍາກເນາະ. ນ້ຳແກ້ວໜຶ່ງ ເຫັນປຽບທຽບຢູ່ໄທກໍແກ້ວລະເກືອບ 100 ລະເນາະ ຢູ່ໄທກໍແມ່ນຢູ່ ແກ້ວລະ 100 ແກ້ວລະ 60 ບາດກໍມີ ແຕ່ວ່າເຮົາກະຫາເງິນພໍໄດ້ເນາະ ມັນມີອາຊີບທີ່ຮອງຮັບໃຫ້ເຮົາຫາເງິນ ບໍ່ວ່າອາຊີບຫຍັງທີ່ເຮົາບໍ່ລັງກຽດ ມັນກະມີຫຼາຍໃຫ້ເລືອກເນາະ ແຕ່ວ່າຢູ່ລາວມັນບໍ່ໄດ້.